ໂອ້ຍ ພີ່ນ້ອງ ແລ້ວກໍອາການໜັກຂຶ້ນ ພີ່ນ້ອງເອີຍ. ນີ້ກໍຊິໄດ້ໃສ່ໃບນຳສົ່ງຕໍ່ ພີ່ນ້ອງ ໃສ່ໃບນຳສົ່ງ. ກໍຖືວ່າຈະໄປຕໍ່ທີ່ແຂວງ ພີ່ນ້ອງເອີຍເນາະ. ນີ້ກຳລັງຖອຍລົດໄປເອົາພໍ່ເຖົ້າຈັນເຮົາແລ້ວ. ພີ່ນ້ອງເອີຍເນາະ ແລ້ວໆ ໂອ້ໂທ ບິນຢາ ພີ່ນ້ອງເອີຍ ພຸ້ນ ຈັກໄປໃດຕໍ່ໄປໃດເລີຍ ພີ່ນ້ອງເອີຍ. ຖືວ່າຕອນນີ້ບ່າວບຸນນຳໄດ້ຖອນເງິນຈຳນວນ 2 ລ້ານເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ຈາກຕູ້ ATM ກັນເນາະ. ຕໍ່ໄປກໍຈະໄດ້ໄປບໍລິຫານວຽກຈັ່ງຊີ້ແຫຼະ ພີ່ນ້ອງເອີຍ. ສູ້ໆນຳກັນເນາະ ພີ່ນ້ອງເນາະ. ຂໍໃຫ້ພໍ່ຕູ້ແຂງແຮງເດີ. ຢ່າເຈັບຢ່າເປັນໃດເນາະ. ຮອດໂຮງໝໍແຂວງລະ. ຄັນຊິໝົດບຸນກໍໝົດແບບງ່າຍໆເດ້ ໃຫ້ຢ່າສູ່ໝົດແບບຍາກໆເດ້. ຄັນວ່າບໍ່ໝົດບຸນໝົດກຸສົນກໍໃຫ້ມັນແຂງແຮງຊະ. ລູກເມື່ອຍເດີພໍ່ຕູ້ເອີຍ. ສະບາຍດີທ່ານຜູ້ຊົມເນາະ ຕໍ່ຈາກມື້ວານນີ້ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ແລ້ວໆກໍອາການໜັກຂຶ້ນ ພີ່ນ້ອງເອີຍ. ນີ້ກໍຊິໄດ້ໃສ່ໃບນຳສົ່ງຕໍ່ ພີ່ນ້ອງ ໃສ່ໃບນຳສົ່ງ. ກໍຖືວ່າຈະໄປຕໍ່ທີ່ແຂວງ ພີ່ນ້ອງເອີຍເນາະ. ນີ້ກຳລັງຖອຍລົດໄປເອົາພໍ່ເຖົ້າຈັນເຮົາແລ້ວ. ທາງກໍມື່ນ ຝົນຕົກ ພີ່ນ້ອງເອີຍ. ໂອ້ ຊ່ວງນີ້ຈັກເປັນຈັ່ງໃດ ບໍ່ເຂົ້າໃຈເລີຍວ່າ. ອັນນີ້ຄືລົດກຽມຈະອັນນັ້ນ ພີ່ນ້ອງເອີຍເນາະ. ນີ້ເປັນບັນດາບິນຢາ ພີ່ນ້ອງເອີຍ. ຍັງຕາມໄປນຳສົ່ງຢູ່ທຳລົດຄັນນັ້ນເນາະ. ໂອ້ຍ ພໍ່ເຖົ້າຈັນເອີຍ ແຂງແຮງເດີພໍ່ຕູ້ເດີ. ອຶດຫຼັບຂະໜາດ ພີ່ນ້ອງ ມື້ຄືນນີ້ ອຶດຫຼັບລະອຶດຕໍ່ ພີ່ນ້ອງເອີຍ. ບາດນີ້ລຸຍຕໍ່ ຂຶ້ນໄປແຂວງ. ມອບໃຫ້ເປັນເຈົ້າໜ້າທີ່ເພິ່ນງົມກັນ ພີ່ນ້ອງ ເພາະວ່າເພິ່ນກໍມີໜ່ວຍງານ ມີແພດຫຍັງລະ. ເພິ່ນໄດ້ເອົາໃຈໃສ່ດູແລເປັນຢ່າງດີ ພີ່ນ້ອງເອີຍ. ວ່າຈັ່ງຊັ້ນ ພີ່ນ້ອງເນາະ ວ່າກັນຕໍ່ໆໄປ ພີ່ນ້ອງເອີຍ. ໃຫ້ກຳລັງໃຈພໍ່ຕູ້ຈັນເຮົາແດ່ເດີເນາະ. ຂໍໃຫ້ຜ່ານພົ້ນໄປໃນສິ່ງທີ່ດີເດີເນາະ. ໂທ້ ກໍຖືວ່າໄດ້ໄປເອົາຂຶ້ນລົດເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ຊ່ວຍກັນ. ໂອ້ໂທ້ ລືມເຫັນລົດ. ໂຕ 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 ເກືອບ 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 ລົດຈັກ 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 ເກືອບ. ນະ ເອົາຂຶ້ນເປັນທີ່ຮຽບຮ້ອຍແລ້ວ. ໂອ້ຍ ພີ່ນ້ອງເອີຍ ຍັງວ່າຍຸງມາຍາກກໍດອກ ຝົນຕົກກໍປານນັ້ນ ພີ່ນ້ອງເອີຍ. ມີເຈົ້າໜ້າທີ່ແພດເພິ່ນກໍຕິດລົດໄປນຳ. ໄປ ບາດນີ້ເດີນທາງ. ໂອ້ ພົບອຸປະສັກຂະໜາດ ພີ່ນ້ອງເອີຍ. ຟ້າຝົນຊົນລະທາ ດີແຕ່ບໍ່ຕົກຄ່ຳມື້ຄືນນີ້. ຈັ່ງຊັ້ນ ພີ່ນ້ອງເນາະ ວ່າກັນຕອນຕໍ່ໄປ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເດີນທາງມາແຕ່ຕອນເຊົ້າໆກັນ. ຕອນນີ້ກໍ 12 ໂມງ 57 ນາທີ ພີ່ນ້ອງເອີຍເນາະ. ໂອ້ ອັນນີ້ຮັກສານິດໜຶ່ງເນາະ. ຮອດໂຮງໝໍແຂວງແລ້ວ ພີ່ນ້ອງເອີຍເນາະ. ນີ້ ສ່ວນພໍ່ເຖົ້າຈັນນັ້ນເນາະ ເພິ່ນກໍເອົາເຂົ້າທາງນັ້ນ ພີ່ນ້ອງ ເພາະລົດທາງການນີ້ເພິ່ນເອົາເຂົ້າທາງໃນພຸ້ນ ທາງໃນພຸ້ນ ພີ່ນ້ອງເອີຍ. ເອີຍ ພີ່ນ້ອງເປັນຫ່ວງເດ້ ເບົານ້ຳອຶດຫຼັບຂະໜາດ ພີ່ນ້ອງເອີຍ. ຈ່ອຍແລ້ວດຽວນີ້ ນ້ຳໜັກກໍຫຼຸດ. ມື້ວານນີ້ໄດ້ກິນເຂົ້າແຕ່ຄາບດຽວ ພີ່ນ້ອງເອີຍ ຕອນເຊົ້າ. ມາຕອນແລງຊິໄດ້ກິນເຂົ້ານຳກັນຊ້ຳ ເປີະຊ້ຳ ພີ່ນ້ອງເອີຍ. ເອົາ ຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ ກຽມເຂົ້າກຽມເຄື່ອງນີ້ ພ້ອມບໍ່ເສື້ອບ່າວນຳກໍກຽມມາໝົດລະ. ເຄື່ອງພໍ່ເຖົ້າຈັນກໍຢູ່ໃນນີ້ລະ. ນີ້ ໜີ້ເປັນຢາອີ່ຫຍັງຕ່າງ ວ່າກັນຕໍ່ໄປນີ້. ອັນນີ້ເປັນສາສະບູຫຍັງຕ່າງ ໄປພີ່ນ້ອງ ວ່າກັນຕໍ່ໄປເນາະ. ພີ່ນ້ອງເອີຍເນາະ ແລ້ວກໍຍັງສິ່ງໜຶ່ງທີ່ຂາດບໍ່ໄດ້ເນາະ ນັ້ນກໍຄືໄດ້ຖອນເງິນກ່ອນພີ່ນ້ອງເອີຍເນາະ. ຄ່າໃຊ້ຈ່າຍຕັ້ງແຕ່ເດີນທາງມາມື້ວານນີ້ 2 ວັນກໍຖືກຢູ່ 3 ລ້ານປາຍແລ້ວພີ່ນ້ອງເອີຍ. ຈັ່ງຊີ້ແຫຼະ 3 ລ້ານປາຍແລ້ວເດ້ພີ່ນ້ອງເອີຍ. ກໍບໍ່ຮູ້ວ່າຊິໝົດເທົ່າໃດເນາະ ກໍສູ້ຕໍ່ໄປພີ່ນ້ອງເອີຍ. ຈັ່ງຊັ້ນແຫຼະ ໄດ້ຊ່ວຍແລ້ວກໍຊ່ວຍໄປຈັ່ງຊີ້ແຫຼະ. ນີ້ແຫຼະ ບາງຄົນບາງທ່ານບໍ່ເຂົ້າໃຈ ບໍ່ຄິດເຫັນແນວນີ້ແຫຼະ ວ່າຫາກິນນຳຄົນປ່າ ຍາມເຈັບຍາມເປັນກໍບໍ່ເອົາເງິນຈາກທີ່ການຖ່າຍທຳຂອງເຂົາເຈົ້າ ເຮົາຊິເອົາຫຍັງມາບໍລິຫານເນາະ. ມາຮອດມື້ນີ້ເຮົາກໍໄດ້ໃຊ້ເງິນຂອງເຂົາເຈົ້າຫັ້ນແຫຼະ ໃນການຖ່າຍທຳນັ້ນແຫຼະ ຊ່ວຍເຫຼືອ. ເຫັນບໍ່ ຄັນບໍ່ຊ່ວຍເຫຼືອກໍຊິມີພາກສ່ວນໃດມາຊ່ວຍເຫຼືອ? ຄືຈັ່ງຊັ້ນເດ້ພີ່ນ້ອງເອີຍເນາະ. ກົດເງິນກັນພີ່ນ້ອງເອີຍ ກົດເງິນແລ້ວກໍຈະເອົາອອກຈັກ 2 ລ້ານກ່ອນເນາະ. ເພາະມື້ວານກໍ 3 ລ້ານປາຍ ມື້ນີ້ 2 ລ້ານ ກໍເປັນຢູ່ 5 ລ້ານປາຍເດ້. ພີ່ນ້ອງເອີຍ ຈັ່ງຊັ້ນແຫຼະ. ຖືວ່າຕອນນີ້ບ່າວບຸນນຳໄດ້ຖອນເງິນຈຳນວນ 2 ລ້ານເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ຈາກຕູ້ ATM ກັນເນາະ. ຕໍ່ໄປກໍຈະໄດ້ໄປບໍລິຫານວຽກຈັ່ງຊີ້ແຫຼະພີ່ນ້ອງເອີຍ. ສູ້ໆນຳກັນເນາະພີ່ນ້ອງເນາະ. ຂໍໃຫ້ພໍ່ຕູ້ແຂງແຮງເດີ ຢ່າເຈັບຢ່າເປັນໃດເນາະ. ຮອດໂຮງໝໍແຂວງລະ. ຄັນຊິໝົດບຸນກໍໝົດແບບງ່າຍໆເດ້ ໃຫ້ຢ່າຊິໝົດແບບຍາກໆເດ້. ຄັນວ່າບໍ່ໝົດບຸນໝົດກຸສົນກໍໃຫ້ມັນແຂງແຮງຊະ. ລຸກເມື່ອຍເດີພໍ່ຕູ້ເອີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວໆເນາະ ກໍຖືວ່າຈັດການທຸກຢ່າງເນາະ. ທ່ານໝໍທີ່ວ່າເພິ່ນມາສົ່ງເຮົາ ເພິ່ນກໍກັບແລ້ວພີ່ນ້ອງເອີຍ. ສ່ວນ ໂທ້ ພີ່ນ້ອງເອີຍ ຄົນດຽວນີ້ຍາກຂະໜາດ ຕ້ອງໄດ້ດູແລຜູ້ດຽວເລີຍພີ່ນ້ອງເອີຍ. ໂທ້ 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 ດຽວນີ້ຫັ້ນແຈ້ງຂ່າວຮ້າຍຊະພີ່ນ້ອງເອີຍ. ພໍ່ຕູ້ຈັນເຮົາກະອັນໄດ້ໃຊ້ ຖືວ່າຮັບປະທານອາຫານບໍ່ໄດ້ແລ້ວພີ່ນ້ອງເອີຍ. ມີແຕ່ວ່າສົ່ງອາຫານຜ່ານທໍ່ເນາະ ອັນທີໜຶ່ງ. ອັນທີສອງກະຖືວ່າປົດອົກຊີບໍ່ໄດ້ ພີ່ນ້ອງເອີຍ. ອັນທີສາມກະຢູ່ຫ້ອງ ICU ພີ່ນ້ອງເອີຍເນາະ. ຄືວ່າອາການໜັກພີ່ນ້ອງເອີຍ. ໂອ້ຍ ເປັນຫ່ວງເນາະ. ບ່າວບຸນນຳກໍຈະເອົາລົດເຂົ້າໄປໄວ້ທາງດ້ານຫຼັງພີ່ນ້ອງເອີຍ ເພາະວ່າຈະໄດ້ແລ່ນອອກແລ່ນເຂົ້າ ຊື້ຂອງ ຊື້ຂອງຢູ່ຂອງກິນ. ສ່ວນຂອງກິນນັ້ນກໍບໍ່ເປັນຫ່ວງດອກ ເພາະຜູ້ດຽວບ່າວບຸນນຳເນາະ. ເອີຍ ພີ່ນ້ອງເອີຍ ໜ້າເປັນຫ່ວງອາການຂອງພໍ່ຕູ້ຈັນ ຍ່ຽວເຕັມ ດຽວນີ້ຫັ້ນແຍ່ ແຄ່ໄດ້ແຍ່ແທ້ ແຍ່ຖົງ ອັນແຍ່ຍ່ຽວນະພີ່ນ້ອງເອີຍ ແຍ່ປັດສະວະນະ ແຍ່ຕັ້ງແຕ່ເມືອງມັນມາເນາະ. ອັນນີ້ເຮົາມາດ້ານຫຼັງພີ່ນ້ອງເອີຍເນາະ ເອົາລົດມາໄວ້ທາງໃນ ກາງຄືນເພິ່ນກໍຈະປິດໝົດພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດເນາະ ໂຄງການຊ່ວຍນຳພາເຈາະນ້ຳບາດານກໍບໍ່ສຳເລັດຊ້ຳ. ແຕ່ວ່າບ່າວບຸນນຳກໍປະສານໄວ້ແຕ່ລະຈຸດແຕ່ລະຈຸດແລ້ວພີ່ນ້ອງເອີຍ ເອົາເບີໃຫ້ກັນ ແຄ່ໄດ້ແຕ່ຊ່ວງນີ້ຊ່ວງອັນໃຊ້ໂທລະສັບໃຊ້ອິນເຕີເນັດໄດ້ເນາະ. ສ່ວນບ່າວບຸນນຳກໍ ໂອ້ ພີ່ນ້ອງ ວຽກກໍຄືວ່າໜັກເດ້. ແມ່ເຖົ້າແພດກໍມື້ເຊົ້າຄິດວ່າພາກັນເມືອໝົດ ແທ້ຈິງແລ້ວບໍ່ແມ່ນເມືອ. ແມ່ເຖົ້າແພດຫຼັງຈາກຮູ້ຂ່າວພໍ່ເຖົ້າ ເພາະວ່າພໍ່ເຖົ້າຈັນເປັນຜົວເພິ່ນເດ້ພີ່ນ້ອງເອີຍເນາະ ອະດີດຜົວເພິ່ນ ເພິ່ນກໍອັນນັ້ນເດ້ ເພິ່ນກໍມາເກັບເຄື່ອງແລ້ວກໍໄຫ້ພີ່ນ້ອງເອີຍ ຕາຍ້ອຍຢູ່. ໂອ້ ບໍ່ ເອົາໄວ້ນີ້ບໍ່ເນາະ ເອົາໄວ້ນີ້ດີກວ່າ. ເພາະນີ້ພີ່ນ້ອງ ອັນນີ້ເປັນຫ້ອງ ICU ພີ່ນ້ອງເອີຍເນາະ. ອັນນີ້ພໍ່ເຖົ້າຈັນຢູ່ໃນຫ້ອງ ICU ນີ້ແຫຼະພີ່ນ້ອງເອີຍ. ເຂົ້າໄປໃນນີ້ ໄວ້ຮົ່ມຕົ້ນໄມ້ນີ້ແຫຼະພີ່ນ້ອງເອີຍ ມັນຈຶ່ງສະດວກສະບາຍແດ່. ນີ້ພີ່ນ້ອງ ຢູ່ໃນນີ້ແຫຼະ ຫ້ອງ ICU ພີ່ນ້ອງເອີຍ. ພີ່ນ້ອງ ເປັນຫ່ວງ ເຮັດແນວໃດ ນ້ຳຕາຈົນຊິຕົກພີ່ນ້ອງ ຄືເປັນຫ່ວງເພິ່ນເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ແນວໃດຊິເກີດມັນກໍເກີດພີ່ນ້ອງເອີຍ ບໍ່ມີສິ່ງໃດທີ່ຫ້າມໄດ້ ມັນເກີດ ເຮົາຕ້ອງແກ້ໄຂ ທຸກຢ່າງລ້ວນແລ້ວແຕ່ໄປຕາມ ຟ້າລິຂິດໄວ້ແລ້ວພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ເຮົາກໍສຸດທີ່ແລ້ວເດ້ ມາຮອດໂຮງໝໍໃຫຍ່ແລ້ວ ໂຮງໝໍແຂວງແລ້ວ ໃກ້ນີ້ແລ້ວກໍຊິແມ່ນ ກໍບໍ່ຊ່າງຊິວ່າແລ້ວພີ່ນ້ອງເອີຍເນາະ. ຄັນໄປຕໍ່ກໍຄືເກົ່າຫັ້ນແຫຼະພີ່ນ້ອງເອີຍ ມັນກໍສຸດສ່ຳນີ້ແຫຼະພີ່ນ້ອງເອີຍເນາະ. ແນວນັ້ນແຫຼະພີ່ນ້ອງ ກໍຖືວ່າໂທແຈ້ງທາງອ້າຍຂີ້ແກ້ວແລ້ວ ມື້ແລງພຸ້ນແຫຼະ ເພິ່ນມາຫຼິ້ນນຳພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລ້ວໆ ໂອ້ ໂທບິນຢາພີ່ນ້ອງເອີຍ ພຸ້ນ ຈັກໄປໃດຕໍ່ໄປໃດເລີຍພີ່ນ້ອງເອີຍເນາະ. ໄປສັ່ງກວດໄປອີ່ຫຍັງຕ່າງໆ ພີ່ນ້ອງເອີຍ ເຕັມເລີຍ. ອອກຈາກຫ້ອງ ICU ກັນ ໄປແລ່ນບັດແລ່ນໃບກັນພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວໆກໍເປີດພາບບັນຍາກາດມາໃນຍາມເຊົ້າພີ່ນ້ອງເອີຍເນາະ. ມື້ວານນີ້ກໍ ໂອ້ ຜ່ານໄປອີຫຼັກອີເຫຼືອພີ່ນ້ອງເອີຍ. ດີອົກດີໃຈທີ່ມີທາງອ້າຍກີແກ້ວເນາະ ແລ້ວກໍເອື້ອຍແກ້ວ ເພິ່ນມາຢ້ຽມມາຢາມ ແລ້ວກໍອາຈານພໍ່ບຸນທັນ ແສງຈັນ ພ້ອມດ້ວຍຄອບຄົວພີ່ນ້ອງເອີຍ. ເພິ່ນກໍມາຢາມຖາມຂ່າວ ເພິ່ນກໍມາມອບເງິນຊ່ວຍເຫຼືອພີ່ນ້ອງເອີຍເນາະ. ຄລິບຕໍ່ໄປບ່າວບຸນນຳຈະມາໃຫ້ທຸກຄົນໄດ້ຮູ້ວ່າເງິນທີ່ວ່າພໍ່ແມ່ມາຊ່ວຍນັ້ນມີຫຍັງແດ່ເນາະ. ທ່ານທີໜຶ່ງນັ້ນກໍຄືພີ່ນ້ອງເອີຍ ທາງຄອບຄົວອາຈານພໍ່ແສງຈັນເນາະ ບຸນທັນ ແສງຈັນ ພ້ອມດ້ວຍຄອບຄົວເພິ່ນມອບເງິນສົດຈຳນວນ 500,000 ກີບໃຫ້ບ່າວບຸນນຳພີ່ນ້ອງເອີຍ. ແລ້ວກໍຄອບຄົວໃຫຍ່ໃຈບຸນທ່ານທີສອງນັ້ນກໍຄືຄອບຄົວຂອງຍ່າແມ່ດາວອນ ສີຫາລາດເນາະ ເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງ ພີ່ນ້ອງ ຢູ່ທາງນະຄອນຫຼວງວຽງຈັນ. ເພິ່ນກໍມອບເງິນມາຈຳນວນ 100 ຫຼຽນເນາະ ເປັນເງິນກີບ 2,200,000 ກວ່າກີບພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເອີຍ. ໂອ້ ພີ່ນ້ອງ ບ່າວບຸນນຳກະ ມື້ຄືນນີ້ເປັນແນວນີ້ເນາະ. ທາງເອື້ອຍແກ້ວເພິ່ນກະຈັດກຽມຄົນມາແທນບ່າວບຸນນຳ ແທນໃຫ້ພີ່ນ້ອງໄດ້ພັກຜ່ອນ. ບ່າວບຸນນຳກະມີໂອກາດໄດ້ພັກຜ່ອນ ນອນຢູ່ໃນລົດພີ່ນ້ອງເອີຍເນາະ. ກໍຖືວ່າ ໂອ້ ພີ່ນ້ອງເອີຍ ຈັ່ງໃດກໍສູ້ໄປນຳກັນພີ່ນ້ອງເນາະ.